ສະບາຍດີຈາກຄົວບ້ານໆ ຫຼັງຈາກຫາຍໜ້າຫາຍຕາໄປປະມານ 4 ຫາ 5 ມື້ ຊ່ວງນີ້ບໍ່ມີເວລາລົງຄລິບໃຫ້ທຸກຄົນເບິ່ງເລີຍ ເພາະວ່າໄປເຄຍວຽກໜ້າຮ້ານກໍໃຊ້ເວລາດົນໆ ວຽກໜ້າຮ້ານກໍເຂົ້າຫຼາຍ ພໍແຕ່ເຄຍວຽກໜ້າຮ້ານແລ້ວກໍຟ້າວມາຕັດຕໍ່ຄລິບລົງໃຫ້ທຸກຄົນເບິ່ງເລີຍ. ມື້ນີ້ກໍມີເມນູຕົ້ມເສັ້ນໝີ່ເຫຼືອງໃສ່ລູກຊີ້ນແຊບໆ ກິນຄູ່ກັບຄຽບໝູກອບໆ. ຕົ້ມນ້ຳຊຸບນີ້ກໍຊິໃສ່ກະທຽມ, ຮາກຫອມປ້ອມ, ເມັດພິກໄທ, ປຸງລົດກໍຊິມີເກືອ, ແປ້ງນົວ, ນ້ຳປາ, ນ້ຳຕານ ແລ້ວກໍຂະໜໍ່ ໃສ່ລົງໄປເລີຍ. ຕົ້ມນ້ຳຊຸບນີ້ ຖ້າໃຜບໍ່ມັກເປັດນີ້ ໃສ່ໄກ່ ຫຼືວ່າໃສ່ກະດູກໝູແທນກໍໄດ້. ລູກຊີ້ນນີ້ເຮົາກໍຊິຕົ້ມໃສ່ກັບນ້ຳຊຸບເລີຍ. ເມນູນີ້ ຖ້າຕົ້ມນ້ຳຊຸບແລ້ວກໍຖືວ່າພ້ອມເສີບໄດ້ເລີຍ. ເຮັດງ່າຍແລ້ວກໍແຊບພ້ອມ. ເສັ້ນໝີ່ເຫຼືອງ ຖ້າໃຜບໍ່ມັກນີ້ ໃສ່ເສັ້ນເຂົ້າປຽກ ຫຼືວ່າເສັ້ນເຝີແທນກໍໄດ້. ເວລາກິນຄູ່ກັບຄຽບໝູກອບໆ ຖືວ່າແຊບສຸດ. ບາງຄົນເພິ່ນກໍຊິເອົາຄຽບໝູນີ້ໄປຈຽວໃສ່ກັບບັກພິກ ແລ້ວກໍມາໃສ່ ແບບນັ້ນກໍແຊບຄືກັນ. ແຕ່ວ່າຖ້າໃຜມັກແບບໃດກໍໃສ່ແບບນັ້ນໄດ້ເລີຍ.